ຢູ່ທີ່ເມືອງຄຳ ແຂວງຊຽງຂວາງ ກໍໄດ້ຈັດພິທີປິດບ້ານຝຶກອົບຮົມໃຫ້ແກ່ນັກກວດກາ ແລະ ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ໃນວັນທີ 29 ຕຸລາທີ່ຜ່ານມາ, ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປິດບ້ານຝຶກອົບຮົມໃຫ້ແກ່ນັກກວດກາ ແລະ ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂຶ້ນທີ່ສະໂມສອນປົກຄອງເມືອງ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ວັນນາ ເຮືອງແກ່ນ ທ່ານປະທານຄະນະກຳມະການປົກຄອງເມືອງ ເມືອງຄຳ, ມີຄະນະຊີ້ນຳການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ມີນັກສຳມະນາກອນຈາກຫ້ອງການສຳຫຼວດຂັ້ນເມືອງເຂົ້າຮ່ວມ. ໃນພິທີ, ທ່ານ ວັນເຮືອງແກ່ນ ທ່ານຮອງຫົວໜ້າຫ້ອງການເງິນ ໄດ້ຂຶ້ນຜ່ານບົດລາຍງານການຝຶກອົບຮົມໃຫ້ຮູ້ວ່າ ຜ່ານການຝຶກອົບຮົມມາເປັນເວລາ 10 ສາມາດຕີລາຄາປະເມີນຜົນສຳເລັດໄດ້ເປັນຕົ້ນແມ່ນ ນັກສຳມະນາກອນມີຄວາມຮັບຮູ້ ແລະ ຄວາມເຂົ້າໃຈໃນກອບແນວຄວາມຄິດ, ນິຍາມ, ວິທີການເກັບກຳຂໍ້ມູນໂດຍນຳໃຊ້ແທັບເລັດເຂົ້າໃນຂະບວນການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມເປັນເອກະພາບຕໍ່ກັບເນື້ອໃນ, ວິທີການເກັບກຳຂໍ້ມູນທັງຄົວເຮືອນສ່ວນບຸກຄົນ ແລະ ຕົວເຮືອນລວມໝູ່, ການກວດກາຕິດຕາມພາກສະໜາມ ແລະ ແຜນການເດີນສຳຫຼວດ ສຳລັບການເກັບກຳຂໍ້ມູນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ແລກປ່ຽນບົດຮຽນສົນທະນາໃນແຕ່ລະພາກ, ແຕ່ລະຄຳຖາມລະຫວ່າງນັກສຳມະນາກອນ ແລະ ຄູຝຶກຢ່າງກົງໄປກົງມາ, ເຮັດໃຫ້ມີຄວາມເຂົ້າໃຈແຈ້ງຕໍ່ເນື້ອໃນບົດຮຽນໃນແຕ່ລະພາກ, ທົດສອບຄວາມເຂົ້າໃຈຕໍ່ກັບບັນດາຫຼັກການ, ນິຍາມ, ຂັ້ນຕອນ ແລະ ວິທີການເກັບກຳຂໍ້ມູນ ແລະ ບົດທົດສອບທັງເຈັດຄັ້ງ ໄດ້ມີການໃຫ້ຄະແນນປະມານ 90 ຫາ 96 ສ່ວນຮ້ອຍ ຕໍ່ກັບບັນຫາທຸກດ້ານຂອງການສຳຫຼວດຮຽນຮູ້ໄດ້ຫຼາຍກວ່າ 90 ສ່ວນຮ້ອຍຂອງບົດຮຽນ. ພ້ອມດຽວກັນນັ້ນຍັງໄດ້ຕີລາຄາດ້ານດີດ້ານອ່ອນຂອງໂຄງ ບົດຮຽນທີ່ຖອດຖອນໄດ້ ແລະ ແຜນໃນຕໍ່ໜ້ານຳຕື່ມອີກດ້ວຍ. ສ່ວນໃນຕອນທ້າຍພິທີ, ທ່ານ ວັນນາ ເຮືອງແກ່ນ ທ່ານປະທານຄະນະກຳມະການປົກຄອງເມືອງ ເມືອງຄຳ ກໍຍັງໄດ້ມີການໂອ້ລົມປະກອບຄຳຄິດຄຳເຫັນ. ກ່ອນອື່ນ, ທ່ານກໍໄດ້ມີການສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຕະຫຼອດໄລຍະ 10 ວັນທີ່ຜ່ານມາ, ພ້ອມທັງຮຽກຮ້ອງມາຍັງນັກກວດກາ ແລະ ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຈົ່ງພ້ອມກັນສືບຕໍ່ຄົ້ນຄວ້າກຳແໜ້ນບົດຮຽນທີ່ໄດ້ຝຶກມາໃຫ້ມີຄວາມເຂົ້າໃຈຢ່າງລະອຽດເຊື່ອມຊຶມຄືນບັນຫາຕ່າງໆ ໃນການລົງພາກສະໜາມໃຫ້ເລິກເຊິ່ງ, ພ້ອມທັງແຈ້ງລະບຸລ່ວງໜ້າໃຫ້ແກ່ຄະນະພັກອຳນາດການປົກຄອງບ້ານ ເພື່ອກະກຽມຄວາມພ້ອມຢ່າງລະອຽດກ່ອນລົງຈັດຕັ້ງປະຕິບັດຕົວຈິງໃນການເກັບກຳຂໍ້ມູນພາກສະໜາມນັ້ນເອງ. ທ່ານຜູ້ຊົມ, ຖືວ່າເປັນວຽກງານຢູ່ທີ່ເມືອງຄຳ ແຂວງຊຽງຂວາງ ກໍໄດ້ຈັດພິທີປິດບ້ານຝຶກອົບຮົມໃຫ້ແກ່ນັກກວດກາ ແລະ ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ທົ່ວປະເທດໃນປີ 2025 ເອງ. ທ່ານຜູ້ຊົມ, ເຂົ້າໃຈພາບຂ່າວຄັ້ງນີ້ຈາກ ສາຍຄຳ ດົງມາລາ.